ໂອເຄ ພໍ່ແມ່ພີ່ນ້ອງ ມາຕໍ່ອີກ EP 2 ຊິມາຖາມຄວາມຮູ້ສຶກຂອງນ້ອງສອງຄົນນີ້. ເອີຍ ອັນນີ້ນ້ອງບຸນ ຢ່າຟ້າວໄປ ນັ່ງ ນັ່ງຫຼ້າ ນັ່ງ. ຊິຖາມເຈົ້າຢາກໄດ້ອີ່ຫຍັງ? ກະຈົກ. ເອີ ນີ້ໜ້ອຍ. ພໍ່ຮ້າຍໄດ໋. ເຈົ້ານອນຢູ່ໃສຫຼ້າແຕ່ລະມື້ນີ້? ນອນຢູ່ ນອນເຮືອນພໍ່ເຖົ້າ. ບໍ່ໄດ້ນອນນີ້ບໍ່? ເຮືອນພໍ່ເຖົ້າພຸ້ນ. ບາງເທື່ອ ເອົ້າ ບໍ່ ເຮືອນແມ່ເຖົ້າຢູ່ໃສ ເຮືອນແມ່ເຖົ້າ? ໂອ້ ພຸ້ນລະ ໄປເຮືອນສີ່ຫຼັງພຸ້ນລະ. ເຮືອນລາວສີ່ຫຼັງພຸ້ນ. ລາວສອງອັນເຮືອນນະ. ບັກຫຼ້າບໍ່ໄດ້ນອນນຳພໍ່ນຳແມ່ບໍ່? ນອນຄືກັນ. ເຮົາຢາກໄດ້ລົດໄຖ. ຢາກໄດ້ຮອດລົດໄຖພຸ້ນ. ໄຖນ້ອຍໆ ມັນຢາກໄດ້. ໂອ້ ລົດໄຖນ້ອຍໆ. ພໍໄດ້ຍູ້ຫຼິ້ນນີ້. ລົດໄຖໃຫຍ່. ລົດໄຖໃຫຍ່ພຸ້ນ. ວ້າ ມັນໄດ້ລົດໄຖນ້ອຍໆ ລົດ ມັນໄດ້ລົດນ້ອຍໆ. ຢາກໄດ້ລົດໄຖໄປແກ່ຟືນເລີຍ. ມາພີ້. ເອົານັ່ງກ່ອນ ນັ່ງກ່ອນ ລູກ ນັ່ງກ່ອນ ນັ່ງກ່ອນ. ໂອ້ຍ ອ້າຍນີ້ສຸດຍອດອີ່ຫຼີນ້ອງເພິ່ນນີ້. ໃສ ໄປເບິ່ງ ພາໄປເບິ່ງໝ່ອງນອນນີ້ໄປ ໄປ ພາໄປເບິ່ງໝ່ອງນອນນີ້ໄປ. ນີ້ນະ ນີ້ຢູ່ໃນນີ້ ເຈົ້ານອນຢູ່ໃສ? ໂອ້ຍ ອັນນີ້ກໍ ໃສພໍ່ ໝ່ອງນອນເພິ່ນນະ? ນີ້ ໃສ? ນີ້ ນີ້ ບັກຫຼ້ານອນໃສບັກຫຼ້າ? ນີ້ ນອນຢູ່ນີ້. ຢູ່ນີ້ພໍ່ບໍ່ນອນ? ຂໍອະນຸຍາດເດີພໍ່ແມ່ພີ່ນ້ອງ. ປິ່ນຫົວໄປທາງໃດພໍ່? ທາງພຸ້ນບໍ່? ນີ້. ໂອ້ ປິ່ນຫົວມາທາງນີ້. ໂດຍ. ຜ້າປຽກໝົດເດ້ ຄືເພິ່ນນອນປູຜົມກໍໄດ້ ພີ້ເນາະ. ລູກຊາຍນີ້ບໍ່ໄດ້ນອນນຳບໍ່ຊັ້ນ? ນອນ ນອນຢູ່ນີ້ ເທື່ອແມ່ຕູ້ໃຫ້ກໍນອນນຳພໍ່. ບັກຫຼ້າຄືບໍ່ນອນນຳພໍ່ຮະ? ນອນພໍ່ຄືກັນ. ຄືບໍ່ນອນນຳພໍ່ເຈົ້າຊັ້ນ? ເຈົ້າຕ້ອງນອນນຳພໍ່ແຫຼະຄັນຊັ້ນເນາະ. ນອນນຳພໍ່ ແມ່ຕູ້ໃຫ້ກໍນອນພີ້. ຕ້ອງນອນນຳພໍ່ແຫຼະເດີ. ເດ້ ຄັນນອນນຳພໍ່ນີ້ຊິໄດ້ໄດ້ແນວເຈົ້າຢາກໄດ້. ຄັນເຈົ້າບໍ່ຢູ່ນຳພໍ່ ເຈົ້າຊິບໍ່ໄດ້ແຫຼະ. ບໍ່ໄດ້ແຫຼະ ເນາະ. ບໍ່ໃຫ້ແຫຼະ. ອັນນີ້ເພິ່ນດີຕົນຈະໄດ້ນີ້ ເຫັນບໍ່? ຈັ່ງໄດ້ເຂົ້ານີ້ ເຫັນບໍ່? ເຈົ້າ ເຂົາວ່າເຈົ້າຢູ່ນຳພໍ່ນຳແມ່ ເພິ່ນບໍ່ໃຫ້ເຮົານະ. ຈ້າງເພິ່ນຈະໄດ້ກິນ ເດີ ຢູ່ນຳພໍ່ແຫຼະ. ທຸກກະຢ່າພໍ່ເຮົາ. ຢ່າດື້ເດີ. ແລ່ນປົບມານີ້. ຮະ? ແລ່ນປົບມານີ້. ຄືແລ່ນປົບມາພີ້? ອ້າຍນັ້ນເດ້ ອ້າຍບຸນນາເດ້? ຢ່າດື້ ຢ່າດື້ລູກ ຢ່າດື້. ນອນນຳພໍ່ບໍ່ ອ້າຍບຸນນາກະ? ນອນນຳແມ່ເຖົ້າ. ຄືບໍ່ນອນນຳພໍ່ຊັ້ນ? ແກງຫົວເງຶກໆ. ປະຕູມີຕູຫຼາຍທີ່ກໍປົບນຳພໍ່ຄືເກົ່າແຫຼະ. ບໍ່ ແມ່ນແຫຼະ. ເອົ້າ ສົມມຸດວ່າຄັນພໍ່ ຂ້ອຍເອົາລົດຖີບໃຫ້ພໍ່ເດ້ຊັ້ນ ເຈົ້າຊິມານອນນຳພໍ່ບໍ່? ມີນີ້ ນີ້ ນີ້. ຮະ? ລົດຖີບກໍມີໝາຍໝົດແຫຼະ. ຄັນຂ້ອຍຊື້ໃຫ້ເດ້ ຖ້າມີຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ເດ້ ເພິ່ນຝາກເງິນມາໃຫ້ຂ້ອຍຊື້ ຂ້ອຍຊິໃຫ້ພໍ່ເດ້ ຄັນເຈົ້າບໍ່ນອນນຳພໍ່ ເນາະພໍ່ເນາະ. ແມ່ນແລ້ວ. ນອນນຳ. ຖ້າຜູ້ໃດບໍ່ນອນນຳພໍ່ນີ້ ຂ້ອຍບໍ່ໃຫ້. ອ້າວ ຊິເຮັດຈັ່ງໃດບັດນີ້? ນອນບໍ່? ນອນນຳພໍ່ບໍ່? ນອນ ນອນພີ້. ນອນບໍ່ຫຼ້າ? ນອນບໍ່ ບຸນນາ? ນອນພີ້. ຮະ? ນອນພີ້. ແນ່ ເວົ້າດີໆແມ. ນອນພີ້ ຢ້ານວ່າ ນອນພີ້ ຢ້ານຜີບໍ່? ແມ່ນລະ. ຍາມກາງຄືນນີ້ຢ້ານຢູ່ບໍ່? ຍາມກາງຄືນ ຢ້ານ ຢ້ານ ຢ້ານຫຍັງ? ຜີບໍ່? ຜີ. ເຮີ້ຍ ຢູ່ໃສ ຢູ່ໃສ ເຄີຍເຫັນບໍ່ຜີ? ຮະ? ເຄີຍເຫັນບໍ່? ຜີເຫົ່າ ມັນຢູ່ແຖວໃດ? ຜີເຫົ່າ ຜີເຫົ່າ ຜີປາສາດຢູ່ໝໍ້ນີ້. ຜີປາສາດແຖວເຮືອນເຮົານີ້. ແມ່ນແລ້ວເດ້. ບໍ່ ມັນຜີຫຼອກໄດ້ຄືກັນ ມັນຊິຫຼອກ. ຢ້ານຄືກັນ. ມາຖາມວ່າມັນຫຼອກບໍ່ໄດ້ ວ່າໂຕນີ້ຫຼອກໄດ້. ຄັນຢູ່ໃນນີ້ຜີຫຼອກໄດ້. ຄັນຢູ່ເຮືອນສູງນີ້ຜີບໍ່ຫຼອກ. ຜີນອນຢູ່ເສົາແລ້ວມັນຜີຫຼອກໄດ້. ມັນຫຼອກບໍ່ໄດ້ດອກ ຄົນໂຕນີ້ຫຼອກໄດ້. ເອົ້າ ສົມມຸດວ່າຖ້າພໍ່ໄດ້ເຮືອນຫຼັງສູງໆນີ້ ເຈົ້າຊິນອນນຳພໍ່ບໍ່? ນອນບໍ່? ເຮົາ ລ້າງແປ້ງໂລດ ຜູ້ເຖົ້າ. ຮະ? ແປ້ງໂລດ ຊິລ້າງມືຊົນ. ນັ່ງຢູ່ນີ້ລູກ ນອນຢູ່ນີ້ລູກ ນອນຢູ່ ນອນຢູ່ລູກເອີຍ. ກໍຢາກໄດ້ລົດຖີບນ້ອຍໆ. ບໍ່ແລ້ວ ຄັນຜູ້ໃດບໍ່ນອນນຳພໍ່ນີ້ ມັນບໍ່ໃຫ້ແລ້ວລົດຖີບນີ້. ຢາກໄດ້ລົດໂຕນີ້ດ້ວຍ. ຜູ້ໃດນອນນຳພໍ່ຈັກຄືນສອງຄືນ ນອນຕະຫຼອດໃຫ້ເລີຍເນາະພໍ່ເນາະ. ແມ່ນແລ້ວ. ໄດ້ລົດຖີບ ເອົາໄປເກນລົດຖີບ ເອົາໄປເກນລົດຖີບ. ຄັນເອົາໃຫ້ແລ້ວໄປນອນນຳແມ່ເຖົ້າກໍຄືເກົ່າແຫຼະ ພໍ່ກໍນອນຜູ້ດຽວ. ຢາກໄດ້ລົດຈົກ ລົດຈົກນີ້. ໃຜຊິນອນນຳພໍ່? ເອົ້າ ໃຜຊິນອນນຳພໍ່? ຍົກມືຂຶ້ນ. ແນ່ ສອງຄົນເລີຍບາດນີ້. ອາບນ້ຳນຳເລີຍ. ສອງຄົນເລີຍ ແລ້ວ ສອງຄົນຫຼືຜູ້ດຽວ? ຜູ້ດຽວ. ຜູ້ດຽວ. ອ້າຍກໍຊິນອນນຳບາດນີ້. ຜູ້ໃດນອນນຳພໍ່ຊິໄດ້ລົດຖີບເດີ ໄດ້ຍິນແຫຼະ? ມື້ອື່ນຊິມາຈອບຟັງນຳ. ລົດຈັກນະ ລົດຈັກ ລົດຈັກນ້ອຍ. ລົດຈັກນ້ອຍກໍຊິຊື້ໃຫ້ ຖ້າຜູ້ໃດມານອນນຳພໍ່. ນີ້ແຫຼະ ລົດຈົກໃຫຍ່ ໆ ລົດຈົກໃຫຍ່ໆຫັ້ນບໍ່? ລົດຈົກຈົກດິນນະ. ຕ້ອງມານອນນຳພໍ່ເລີຍຊັ້ນ. ໄດ້ບໍ່? ຕ້ອງນອນນຳພໍ່ເດີ. ຖ້າເປັນນະ ຖ້າເປັນນະ ລົດຈົກ. ເນາະ. ເອົາ ໄປພີ່ນ້ອງເອີຍ ເພື່ອໃຫ້ນ້ອງມານອນນຳພໍ່ກໍບໍ່ແມ່ນຊິງ່າຍ ປົກກະຕິກໍມີແຕ່ພໍ່ນອນຜູ້ດຽວ. ບໍ່ໄດ້ແລ້ວ ປະໃຫ້ພໍ່ນອນຜູ້ດຽວ ບາງນີ້ພໍ່ກໍເຖົ້າແລ້ວ ເຫັນບໍ່ນີ້. ຍາມອ້າຍມາພັດມາຢູ່ນຳພໍ່ເນາະ ແມ່ນບໍ່ພໍ່? ແມ່ນແລ້ວ. ຈັກວ່າເປັນຈັ່ງຊັ້ນບໍ່ຈັກນີ້. ແມ່ນບໍ່? ມາກໍນອນພີ້ ເດຍກໍໄດ້ ເດີ. ເດີ ແລ້ວໄປຊິຈະດີ ຮະ? ແລ້ວໄປຊິຈະດີ ໄອ້ນີ້ໜ້ອຍ ອີຫຍັງລະ? ລົດເກດິນໃຫຍ່. ເອົ້າ ຄັນຢາກໄດ້ກໍຕ້ອງນອນນຳພໍ່ກ່ອນ ຍັງວ່າຢູ່. ລົດເກດິນ ລົດຢາງຫັ້ນເນາະ. ຄືຢາກໄດ້ຫຼາຍແນວແທ້. ອ້າຍຂໍນຳ ອ້າຍຂໍໃຫ້ມານອນນຳພໍ່ຍັງບໍ່ໄດ້ອັນດຽວເລີຍ. ຄັນໄດ້ເດຊິມານອນນຳພໍ່ຕະຫຼອດບໍ່ ແບບນີ້? ຄັນຊື້ໃຫ້ປຶບ ບໍ່ມານອນນຳພໍ່ ໂອ້ຍ ຊິໄດ້ຍຶດຄືນແຫຼະເນາະ. ນັ່ງຢູ່ນີ້ລູກ ຢູ່ດີບໍ່ນາ ຢູ່ດີພໍ່ບອດ. ພໍ່ບອກກໍຍັງບໍ່ຟັງເລີຍບຸນນານີ້. ເນາະ ແມ່ນບໍ່? ພໍ່ບອກຍັງບໍ່ຟັງເລີຍບຸນນານີ້ ມັນຊິໄດ້ລົດຖີບຊັ້ນ. ໃຜພໍ່ບອກແລ້ວຟັງ ຊິໄດ້ລົດຖີບ ຊິໄດ້ລົດຈົກບໍ່? ເຂົ້າມາແຕ່ໃດ ເຂົ້າມາແຕ່ເຊົ້າ. ເງິນໃຫ້ລູກໄປໂຮງຮຽນແຕ່ລະມື້ກໍບໍ່ມີພໍກໍໄດ້. ໄດ້ເຂົ້າຢູ່ມາເຊົ້າ ບໍ່ໃຫ້ເຈົ້າໄດ້. ຢູ່ດີໆ ໄປແຍ່ລູກຢູ່ດີໆ ພໍ່ບອກນະ ຢ່າດື້. ຢ່າດື້ເດີ ບໍ່ໄດ້ລົດຖີບແລ້ວບາດນີ້. ວ່າຕົວໄປພີ່ນ້ອງ ມາຕອນແລງໆ ຕອນຄ່ຳໆນະ ບັນຍາກາດກໍເລີຍແບບ ຢູ່ບ້ານມາເລເຊຍວ່າກັນ ຕ້ອງຮ້ອນປີນີ້ 50 ມາເລເຊຍ ເສຍຄືກັນ. ເຫັນເພິ່ນໄປເກັບຢູ່ ເພາະວ່າເພິ່ນກະຕ້ອງເກັບທຳມະດາແຫຼະ ບາງເທື່ອເພິ່ນກະວ່າເອົາເຂົ້າສານ ຖ້າຜູ້ໃດບໍ່ມີ. ມາພີ້ໄວ້ ນັ່ງຢູ່ ນັ່ງຢູ່. ດື້ຜູ້ຫຼານນີ້ກໍໄດ້ ຜູ້ຫຼານນີ້ຮູ້ສຶກວ່າຢາກອັນນັ້ນແດ່ໃດ໋ ເປັນຄົນແບບກ້າຫານແດ່. ໃຫຍ່ຂຶ້ນມາຈັກຊິເປັນຈັ່ງໃດຜູ້ຫຼານນີ້ ເປັນສະຫຼາດເລີຍຜູ້ໃດ ເນາະ. ຂໍໃຫ້ເກັ່ງກ້າໄປເປັນທະຫານເດີ ແບບນີ້ເດີ. ເປັນຕຳຫຼວດ ເປັນຕຳຫຼວດ. ເຮີ້ຍ ຄັນເປັນຕຳຫຼວດນີ້ຕ້ອງຮຽນໜັງສືເກັ່ງໆເດີ. ຄັນຮຽນບໍ່ເກັ່ງກໍບໍ່ໃຫ້ເປັນໄດ້ຕຳຫຼວດ. ອ່ານອອກຂຽນໄດ້. ຄັນຢາກໄດ້ລົດໄຖກໍຕ້ອງຮຽນໜັງສືເກັ່ງໆ. ຮຽນແລ້ວ. ຮຽນເປັນແລ້ວ ຮຽນເປັນແລ້ວ. ແມ່ນບໍ່ນໍ 2 ບວກ 2 ນັ້ນ ເທົ່າໃດ? ຮຽນແລ້ວ. 2 ບວກ 2 ເທົ່າກັບເທົ່າໃດ? ຫ້າ. ມັນ ໜຶ່ງບວກໜຶ່ງເປັນເທົ່າໃດ? ເອົ້າ ສີ່ ພຸ້ນນະ ໜຶ່ງບວກໜຶ່ງເປັນສີ່. ໜຶ່ງອັນກັບໜຶ່ງອັນບວກກັນກໍເປັນເທົ່າໃດ? ສອງ. ເອີ ສອງ. ໂອ້ຍ ຕ້ອງໃຫ້ຜູ້ນັ້ນແຫຼະໄປຮຽນໄວ້ນີ້. ຕ້ອງໃຫ້ຜູ້ນ້ອງແຫຼະໄປຮຽນ. ຖ້າໄດ້ລົດຖີບອັນໜຶ່ງນີ້ ຕາມຫາຮຽນ. ຖ້າລົດ ຮຽນບໍ່ເປັນ ຮຽນຢູ່ແງະ. ເອີ ກຳລັງຝຶກຮຽນເດ້. ຖ້າໄດ້ລົດຖີບນີ້ຊິສອນນ້ອງໄປໂຮງຮຽນບໍ່? ສອນ. ສອນບໍ່? ໄດ້ລົດໄຖ ລົດຖີບອັນດຽວ ບໍ່ເອົາຂີ່ນຳ. ເອີ ບໍ່ໃຫ້ຂີ່ນຳ. ຢາກໄດ້ລົດຈັກ ລົດຈັກ ລົດຈັກ. ຊິເອົາເງິນມາແຕ່ໃສມາຊື້ນ້ຳມັນ? ພໍ່ກໍຍັງຊິຫາເງິນຊື້ເຂົ້າຢູ່. ໂອ້ຍ ບໍ່ລ່ຳບໍ່ລອຍໄປຕໍ່ເພິ່ນກໍດີ ເນາະ. ໂອເຄ ເອົາ ເນາະພໍ່ເນາະ. ແມ່ນ. ເອີ ເອີ ໄປໂຮງຮຽນສອນນ້ອງໄປ ສອນຕອນແລງ. ຢາກໄດ້ລົດຈົກນີ້ໃຫຍ່ ສັບຕົວນີ້ບໍ່? ເອີ ແມ່ນຢູ່ບໍ່ຄຳ. ເອົາລົດຖີບນັ້ນແຫຼະເດີ. ຊິເອົາລົດຈັກຊິມາເຮັດຫຍັງ? ພໍ່ກໍແຮ່ງເຖົ້າ ແຮ່ງບໍ່ມີເງິນຊິໄປຊື້ນ້ຳມັນ. ລົດຈັກ ເຈົ້າກໍຕ້ອງໃຫຍ່ກ່ອນ ຈຶ່ງຈະເອົາລົດຈັກໄດ້ ເພື່ອຊິຫາເງິນຊື້ນ້ຳມັນ. ໄປກໍເປັນ. ເອົາ ໄປພີ່ນ້ອງ ບັນຍາກາດຕອນນີ້ແຫຼະ ນັ່ງເວົ້າກັບຫຼານນ້ອຍ. ມີແຕ່ແນວຢາກໄດ້ດອກອ້າຍ ອັນນີ້. ເອີ ກ່ອນອື່ນກໍໃຫ້ໄດ້ມານອນນຳພໍ່ກ່ອນ ເຂົ້າໃຈບໍ່? ເອີ ໂອ້ຍ ແມ່ລູກ ເຂົ້າໃຈເດີ. ບຸນນຳກໍຄືກັນ ມານອນນຳພໍ່ເດີ ຄັນຢາກໄດ້ລົດຖີບ. ໂອ້ຍ ແມ່ລູກ ໄດ້ບໍ່? ໄດ້ບໍ່? ໜ້າວ່າພໍດີໆ ບໍ່ນະ. ຫັນໜ້າມາຕິ ຫັນໜ້າມາພີ້ໄວ້. ລົດຖີບເພິ່ນບໍ່ຊື້ໃຫ້ເດ້. ບໍ່ຊື້ໃຫ້ແລ້ວ ບໍ່ຫັນໜ້າມານີ້ ມາເວົ້າກັບນ້າບ່າວດີໆນີ້. ຢູ່ໃນດີ ຢາກໄດ້ລົດຖີບ ກໍຢາກໄດ້ລົດຈົກດີນ້ອຍ. ເອີ ຫັນໜ້າມາເວົ້າດີໆຊັ້ນ. ບໍ່ດື້. ເອີ ບໍ່ ຢ່າດື້ ຢ່າດື້. ເອີ ນັ່ງຢູ່ ນັ່ງເວົ້າກັບເພິ່ນດີໆໄວ້. ເອີ ນີ້ໆ ນັ່ງເວົ້າແບບນີ້ ນີ້ໆ ເປັນຕາຊື້ໃຫ້ ຖ້າແບບນີ້ຫັ້ນ. ຖ້ານັ່ງບໍ່ດີ ບໍ່ດື້ ເປັນຕາຊື້ໃຫ້ໂລດ. ຖ້າດື້ນີ້ ໂອ້ຍ ຢ້ານຊື້ໃຫ້ແລ້ວເພເບິດຫັ້ນແຫຼະ. ເອີ ນີ້ເຮັດທຸບຖິ້ມ ນັ້ນແຫຼະ ຈັ່ງວ່າ ຊື້ໃຫ້ຢ້ານບັກຫຼ້າທຸບຖິ້ມເບິດນີ້. ໂອ້ ເສຍດາຍ. ເອີ ນີ້ເດີ ສັນຍາກັນເດີ ຄັນຊື້ໃຫ້ແລ້ວຮັກສາໄດ້ບໍ່? ຮັກສາບໍ່ໃຫ້ເພໄດ້ບໍ່? ຮັກສາໄດ້ບໍ່? ໂດຍ ນັ່ງດີໆ ນັ່ງຢູ່ດີ ວ່າຈະນອນ. ເອີ ຈະໄດ້ລົດຖີບ ຈະໄດ້ລົດ ເພິ່ນບໍ່ຊື້ໃຫ້ເດ້. ບໍ່ຊື້ໃຫ້ເດ້ ນັ່ງດີໆ. ເຊື່ອນັ່ງໄວ້ ຕ້ອງສັນຍາກັນກ່ອນວ່າໄດ້ແລ້ວຮັກສາດີໆ. ຮະ? ແນ່ ລົດຖີບ ລົດຖີບ ລົດຈັກ ລົດຈັກ ມັນລົດຈັກນ້ອຍ. ເອົາ ເປັນໄຂ້ ພໍເມື່ອຄືນກໍເປັນໄຂ້. ບໍ່ ຄືຢາກມີເງິນຈັກກີບ. ເສຍລົດເສຍບອກ ເປັນໄຂ້ເປັນໄອ ເອີ ຟືດເດີ. ກິນນ້ຳອຸ່ນເອົາຫັ້ນແຫຼະ. ເອີ ເອົາກິນນ້ຳອຸ່ນ ກິນນ້ຳ ບໍ່ຢາກກິນຂະໜົມ ໝໍ້ຂະໜົມ. ເອົາ ໄປ ພີ່ນ້ອງ ກໍຊິຈົບພຽງເທົ່ານີ້ກ່ອນ. ບ່າວນົງກໍຊິອຳລາພາຈາກກັບບ້ານກ່ອນ. ພໍດີນີ້ກໍຄ່ຳແລ້ວ ພໍດີຫາໄດ້ໄປໝ່ອງອື່ນຕໍ່. ເອົ້າ ໂດຍ ຂອບໃຈຫຼາຍໆ. ໂດຍ ຂອບໃຈ ຂອບໃຈ ຂອບໃຈ. ອຳລາພາຈາກກ່ອນ.